ວ່າລຸງເຮົາມີແນວຊິໃຫ້ເຈົ້າ ເພິ່ນວ່າ. ນີ້ນ້ອງໃຈດີກະຕຽມມາແລ້ວນີ້. ທຸບ ກົດທຸບ ທຸບແລ້ວໝູນະ. ຍັງ ທຸບມື້ວານນີ້. ຮະ? ເອົາຍັງບໍ່ທັນທຸບ ເອົາຄ່ອຍໃຫ້ລຸງ. ໂອ້ຍ ເກັບໄວ້ຊະ ເປັນຫຍັງລູກຫຼ້າ ເຮີ? ບໍ່ ເອົາ ບໍ່ເປັນຫຍັງ. ໃຫ້ລຸງ ໂຕໃຫ້ລຸງນ້ຳໃຈໂຕບໍ່? ແມ່ນ. ຄັນບໍ່ຮັບນີ້ ໂຕຊິນ້ອຍໃຈບໍ່? ແມ່ນ. ເອີ ຈະດີຈັ່ງຊັ້ນ. ມາພີ້ ຍັບມາພີ້ ຍັບມາພີ້ ໃຫ້ພີ່ນ້ອງເຫັນນຳກັນແດ່ນີ້. ໂອ້ ໂດຍ ໂດຍ. ຄັນບໍ່ຮັບນ້ອຍໃຈເດ້ຜູ້ໃຫ້ນະ. ຄັນບໍ່ຮັບນ້ອຍໃຈບໍ່ຜູ້ໃຫ້? ແມ່ນ. ເອີ ຖ້າລຸງບໍ່ຮັບນະ. ໂອ້ ຂອບໃຈເດີຫຼານເດີ ຂອບໃຈ. ໃຫ້ເຈົ້າລ່ຳເຈົ້າລວຍ ໃຫ້ເປັນຜູ້ໃຫຍ່ທີ່ດີ ໃຫ້ຄົນຮັກຄົນແພງເຈົ້າຫຼາຍໆເດີລູກເດີ. ລຸງ ຖ້າຫຼານມີເງິນ. ຮະ? ຕອນນີ້ຫຼານຍັງບໍ່ມີເງິນ. ບໍ່ເປັນຫຍັງ ບໍ່ເປັນຫຍັງ ເຈົ້ານະ ລຸງບໍ່ຢາກໄດ້ດອກ ເພາະວ່າເຮືອນເຈົ້າຍັງບໍ່ມີຢູ່. ເອົາ ຂອບໃຈເດີທີ່ລຸງຮັກແພງພວກຫຼານໆ. ຍັບໄປ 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 ບາດນີ້ຍັບໄປຊຸໂຕ. ເອີ ເບິ່ງ ໄປເບິ່ງກ້ອງໃຫ້ລຸງແດ່ ເຈົ້າຮັບໄດ້ບໍ່ຈັກບໍ່? ເບິ່ງລູກຫຼານ ໄປເບິ່ງດູ ຮັບໄດ້ບໍ່ຈັກ ຮັບໄດ້ບໍ່ຈັກ. ຈັບຢູ່ ຈັບຢູ່ ຈັບມາພີ້ ຈັບມາພີ້ ຈັບມາພີ້. ເປັນມືກ້ອງໃຫ້ແດ່. ໂດຍ ວ່າຊິຈ້າງນ້າບ່າວໄປ ເຈົ້າເປັນມືກ້ອງໃຫ້ລຸງຢູ່ນີ້. ຫຼໍ່ຊ້ຳ ໂອ້ຍ ຊ້ຳຊິດຶງວິວນີ້ ຜູ້ສາວນີ້ຊ້ຳຊິເບິ່ງ. ໃຈດີໃຫ້ ໜຶ່ງ ສອງ ສາມ ສີ່ ຫ້າ ໃຈດີເພິ່ນມີນ້ຳໃຈພີ່ນ້ອງເອີຍ ໃຫ້ລຸງ ເປັນຕາແພງແທ້ ຄົນເປັນຕາແພງຍັງມີນ້ຳໃຈຍັງງາມຢູ່ພີ່ນ້ອງເນາະ. ອັນນີ້ນີ້ ຫຼານເອົາໃຫ້ເດີ ອັນນີ້ເດີ ພີ່ນ້ອງເດີ ຫຼານເພິ່ນທຸບກະປຸກແຫຼະ ເພິ່ນໄດ້ເງິນແຫຼະ ເພິ່ນຢາກແບ່ງໃຫ້ລຸງໃຊ້ເນາະພີ່ນ້ອງເນາະ. ແຕ່ວ່າລຸງກໍພໍມີໃຊ້ຢູ່ ມີແຕ່ວ່າລຸງຊິຕໍ່ ສົ່ງບຸນໃຫ້ອີ່ຫຼ້າເພິ່ນພີ່ນ້ອງເອີຍ. ກໍມີແຕ່ວ່າລຸງຊິມອບໃຫ້ອີ່ພໍ່. ຍັບມາພໍ່ ຍັບມາເຈົ້າ ຍັບມາ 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 ຍັບມາ. ໂດຍ ໂດຍ ອັນນີ້ນີ້ເງິນນ້ອງໃຈດີມາໃຫ້ ເອົາມາໃຫ້ລູກເນາະ ລູກຮັບມາແລ້ວ ລູກຊິໃຫ້ໃຜກໍແລ້ວແຕ່. ອັນນີ້ນີ້ ລູກມອບໃຫ້ພໍ່ໂຕນີ້ເດີ. ຂອບໃຈ ຂອບໃຈ. ໂດຍ ບໍ່ເປັນຫຍັງ ບໍ່ເປັນຫຍັງ. ຂອບໃຈ. ໂດຍ ໂຕນີ້ເງິນນ້ອງອີ່ຫຼ້າລຽນພີ່ນ້ອງເອີຍເນາະ ເພິ່ນກະມອບໃຫ້ລຸງນ້ຳຈິດນ້ຳໃຈລູກຫຼານ ຄັນບໍ່ເອົາກະຄຽດອີກວ່າຊັ້ນວ່າ ພໍແຮງເນາະ ມາຊິບໍ່ປາກນຳລຸງອີກແຫຼະ 500,000 ຄືກັນພີ່ນ້ອງເນາະ. ນີ້ ລຸງຊິສົ່ງບຸນໃຫ້ທາງນ້ອງເພິ່ນ ຕໍ່ຍອດໃຫ້ຖ້າພໍ່ຖ້າແມ່ລາວ ພໍໄດ້ມີເງິນຊື້ໝາກສາລີໝາກຖົ່ວກິນ ຍາມຄົນມາຂາຍພີ່ນ້ອງເອີຍ ມີຄົນມາຂາຍເລື້ອຍເດ້ເນາະແມ່ເນາະ. ໂດຍ. ອັນນີ້ ເພື່ອຊິມາຮອດຈອດເຖິງພີ່ນ້ອງເອີຍເນາະ ຈົນຄ່ຳຈົນມືດພີ່ນ້ອງເນາະ. ມາຮອດເຮືອນແລ້ວກໍຄ່ຳເຕີບເນາະພີ່ນ້ອງ ເພື່ອມາຮອດເຮືອນອັນວ່ານ້ອງແຕງກິ່ງ ນ້ອງກອງມີ ເຮືອນນ້ອງໃຈດີ ນ້ອງລ້ຽງເຮົາ ຈົນວ່າຄ່ຳພີ່ນ້ອງເນາະ. ມາກະໄຟຟ້າບໍ່ມີໃຊ້ພີ່ນ້ອງເອີຍ ໂຊລາເຊວອັນດຽວຢູ່ໃນເຮືອນພຸ້ນ ມືດຈື່ຄື ຖ້າບໍ່ມີອັນວ່າອີ່ເກີ້ງ ຫຼືວ່າພະຈັນເນາະພີ່ນ້ອງເນາະ ຢູ່ບ້ານລຸງເອີ້ນກອງກະພີ່ນ້ອງເອີຍ ແຕ່ບໍ່ຮູ້ວ່າຢູ່ພີ້ເພິ່ນເອີ້ນຫຍັງເນາະ ທາງພາສາລາວເທິງ ບໍ່ຮູ້ວ່າເພິ່ນເອີ້ນວ່າຈັ່ງໃດ. ເດືອນແຈ້ງແດ່ພີ່ນ້ອງເນາະ ມື້ນີ້ເນາະ ຫຼືວ່າພະຈັນເກືອບເຕັມແລ້ວພີ່ນ້ອງເອີຍ ບໍ່ແມ່ນຊິເພັງແລ້ວບໍ່ນຸ. ມາຮອດກະຄ່ຳແດ່ມື້ນີ້ກະໄດ້ເນາະພີ່ນ້ອງເນາະ. ເອົາ ມາຊ້າໄຄກວ່າບໍ່ມາ ລຸງກະຟ້າວມາພີ່ນ້ອງເອີຍ ເພາະວ່າຊິຟ້າວມາຊອກຫາລົດໃຫ້ນ້ອງອັນໃຈດີ ແລ້ວກະນ້ອງລ້ຽງ ຊິຊື້ລົດຊື້ລາງໃຫ້ຫຼານ ກະຍັງບໍ່ທັນໄດ້ອັນວ່າຊອກຫາຊ້ຳ ກະເລີຍຟ້າວຂຶ້ນມາແດ່ເນາະພີ່ນ້ອງເນາະ. ກະວຽກງານກະແລ້ວແລ້ວທາງພຸ້ນ. ໂອ້ ມືດຈື່ຄືເລີຍເນາະ. ໂດຍ ສະບາຍດີປ້າລຸງ ສະບາຍດີ. ເປັນຫຍັງໜ້າຄືເສົ້າໆລູກຫຼ້າ? ບໍ່ໄດ້ເປັນຫຍັງ. ໂອ້ ໂດຍ ໂດຍ. ໂອ້ ໃສ່ສິ້ນງາມເນາະ ຕຽມໄປວັດບໍ່ຈັກອັນນີ້ບໍ່? ຮະ? ໃສ ຢູ່ໃສດຽວນີ້? ມານີ້ແດ່ ເຫັນວ່າກະດີ. ຊິໄປໃສເກາະ? ຮະ? ໂອ້ ຍັງບໍ່ໄດ້ອາບນ້ຳ. ເອົາ ສະບາຍດີປ້າລຸງແດ່. ປ້າລຸງ. ໂດຍ ວ່າຊື້ປີ້ງໄກ່ມາຝາກ ປີ້ງໄກ່ເຊໂນໄດ໋. ເຂົາເຈົ້າເວົ້າວ່າ ຄັນຜູ້ໃດໄດ້ກິນປີ້ງໄກ່ເຊໂນນີ້ ມີສິດເປັນລູກໃພ້ໄທເຊໂນຢູ່ປະມານ 70 ເປີເຊັນ. ຊິກິນຫຼືບໍ່ກິນ? ຄັນບໍ່ຢາກເປັນລູກໃພ້ເຊໂນນີ້ກໍບໍ່ກິນໄດ໋ເຮີ້ຍ. ກິນແລ້ວເນາະ. ກິນບໍ່? ກິນ. ໂອ້ ຜູ້ບ່າວໃນທີມງານກໍມີສອງສາມຄົນພຸ້ນເດີ ມີທາງນ້ອງນິວ ມີທາງອັນວ່ານ້ອງພັດໄຊ. ໂດຍ ອາບນ້ຳກ່ອນແມ່ນບໍ່? ໂອ້ ໂດຍ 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 ມືພີ່ນ້ອງເອີຍ ປາແຫຼະ ຍັງບໍ່ທັນໄດ້ລ້າງຊ້ຳເນາະ. ຍັງ. ເອົາ ສະບາຍດີເດີອ້າຍເດີ. ເປັນຈັ່ງໃດແກງໜໍ່ໄມ້ມື້ນັ້ນ ແອມຢູ່ບໍ່? ແອມເອີຍ ແອມເອີຍ. ແຊບ ແຊບ ແຊບ. ເອົາ ເອົາ ພີ່ນ້ອງເອີຍເນາະ ໂດຍ ອ່ະ ມາທາງພີ້ບາດທີນີ້ພີ່ນ້ອງເອີຍ. ໂດຍ ສະບາຍດີເດີແມ່ ສະບາຍດີ. ໂດຍ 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 ກິນຢູ່ບໍ່ປີ້ງໄກ່ເຊໂນ? ກິນເອີຍ ກິນເອີຍ ອັນນະເນາະ ມີແຕ່ເອີຍ. ໂດຍ ເອີຍຢ່າງດຽວ ອັນນີ້ກໍໄດ້. ເອົາ ທາງພີ້ ສະບາຍດີລູກຫຼ້າ. ໂດຍ ເອົ້າ ບໍ່ວ່າງບໍ່ໂທລະສັບນະເຮີ້ຍເນາະ ເນາະ ມີແຕ່ຄົນປາກໂປໆແທ້ມື້ນີ້ ເປັນຫຍັງອັນນີ້ ຫິວເຂົ້າບໍ່? ຮະ ຫິວເຂົ້າ ເມື່ອຍຖາກຢາງບົງ. ໂດຍ. ໂອ້ ອ່ະແມ່ ອ່ະ ເຮົາຊື້ມາຝາກເດີ ແບ່ງສູ່ລູກສູ່ຫຼານກິນ ກັບໝາກແຕງແຄນຕາລູບສອງລູກ ແບ່ງໃຫ້ເອື້ອຍອາລົມດີແດ່ ແລ້ວກໍໃຫ້ທາງນ້ອງແຕງກິ່ງແດ່ ມື້ກີ້ນີ້ລູກໜຶ່ງ ພີ່ນ້ອງເອີຍ. ອໍ ຄົນນັ່ງຂ້າງນັ້ນເປັນຫຍັງ ອັນໃດເປັນຫຍັງອັນນັ້ນບໍ່? ຄືເສົ້າແທ້ ໂຕຢ່າເປັນຫຍັງ ບໍ່ໄດ້ເປັນຫຍັງ ຢ່າໜ້າບູດຫຼາຍ ວັນນີ້ຫຼານຍິ້ມຫຼືຍັງ ບໍ່ ມີເລື່ອງຫຍັງຕົກຄ້າງຢູ່ໃນຫົວໃຈນະເຮີ້ຍ? ໂອ້ ເຫັນໜ້າລຸງທັງໆຊິດີໃຈ ບໍ່ເຫັນດີໃຈມື້ນີ້ພີ່ນ້ອງເອີຍ ຄືເສົ້າໆ ບໍ່ແມ່ນອົກຫັກບໍ່ຈັກຫາ ບໍ່ປາກນຳກໍບໍ່ເວົ້ານຳນະ. ຕໍ່ໄປເຮົາຊິເວົ້ານຳໂຕ ເອົ້າ ໂຕບໍ່ເວົ້ານຳເຮົາບໍ່? ໂຕເວົ້ານຳເຮົາບໍ່? ໂຕຊິບໍ່ເວົ້າບໍ່? ເຮົາບໍ່ເວົ້ານຳເຈົ້າໄດ໋. ເອົາ ເວົ້າຫຍັງກໍໄດ້ ຖາມວ່າລຸງເມື່ອຍບໍ່ ຈັ່ງຊັ້ນຊິຖາມກັນດີກວ່າ ກັນຫາແຕ່ມາຮອດອັນນີ້ນະ. ລຸງເມື່ອຍບໍ່ຂັບລົດ? ເມື່ອຍ. ໄດ້ຍິນໂຕຖາມເຮົາກໍມີແຮງແລ້ວ ອັນນີ້ຊື່ໆຢູ່. ລຸງກິນເຂົ້າແລ້ວຍັງ? ກໍຕ້ອງແບບນັ້ນແຫຼະເນາະ. ຕ້ອງໃຫ້ຖາມໃຫ້ຖ້ວງ. ແຊບບໍ່ແກງໜໍ່ໄມ້? ແຊບບໍ່ມື້ນີ້? ແຊບບໍ່? ແອມບໍ່? ແອມເນາະ. ໂອ້ ພີ່ນ້ອງເອີຍ ໂອ້ ເປີດເພງບໍ່ໄດ້ດອກ ດຽວມັນຜິດລິຂະສິດລຸງ. ອັນຫຍັງອັນນີ້ ມັນລີ້ຢູ່ຕໍຫຍັງອັນນີ້ນະ ລີ້ຢູ່ເສົາເຮືອນພຸ້ນນີ້ກໍໄດ້. ເອົາໄປອາບນ້ຳກ່ອນໄປນາງ ໄປອາບນ້ຳກ່ອນໄປ. ໃຜອາບ? ເຂົາເຈົ້າອາບ. ມື້ໜ້າເຮັດອີກເດີແກງໜໍ່ໄມ້. ຫາມື້ໜ້າເຮັດອີກເນາະ. ໂອ້ ຕິດໃຈຕິນັ້ນນະ. ບໍ່ ນັ້ນ ເວົ້າຢູ່ແຊບ ຍັງເວົ້າຢູ່. ໂອ້ ຕັ້ງບໍ່ຢາກເວົ້ານຳເຮົາຊື່ເນາະ ໃຈອາລົມດີຢູ່ ຮ້ອງເພງອວບໆຢູ່. ເອົາ ມີແຕ່ວ່າດຽວລຸງຊິຊອກຫາໃຫ້ເດີລົດເດີ. ໂດຍແຮງໆ ໃນໄມບໍ່ມີນີ້. ໂດຍ. ໂດຍ ອ່ະ ພີ່ນ້ອງເອີຍ ກໍຄືມາຮອດແລ້ວ ມາຮອດກໍຄ່ຳໆແດ່ ມາຮອດ ລຸງເອີຍ. ຮະ? ເອົ້າ ໃຜຊິບໍ່ຢາກໄດ້? ໂຕຖາມລຸງແມ່ວ່າລຸງຢາກໄດ້ຫຍັງ? ລຸງຢາກໄດ້ຫຍັງ? ຢາກໄດ້ລົດໃຫຍ່ ນັ້ນເນາະ. ລຸງໄດ້ເຮືອນແລ້ວເນາະ. ຮະ? ລຸງໄດ້ເຮືອນແລ້ວເນາະ. ໂອ້ຍເນາະ ອັນນີ້ກໍແລ້ວແຕ່ບຸນວາສະໜາເລີຍລູກຫຼ້າເອີຍ ບໍ່ແມ່ນວ່າຊິອັນນີ້ໃດ ບາງຄົນທຸກກວ່າໂຕກໍຍັງບໍ່ໄດ້ໄດ້ເຮືອນຫັ້ນນະ. ລຸງຊິບອກໃຫ້. ລຸງມີລະເຮືອນ. ເອົ້າ ມີແນ່ເນາະ ລຸງມີແນ່ ສັງເວົ້າແທ້. ຖ້າບໍ່ມີຊິເອົາເມຍໄດ້ເນາະ. ເຮືອນບໍ່ແມ່ນເຮືອນລຸງ ບໍ່ແມ່ນເຮືອນລຸງ ເຮືອນເມຍລຸງ. ຮະ? ເຮືອນເມຍລຸງ ລຸງບໍ່ໄດ້ມີເຮືອນ. ແມ່ນ ລຸງແຕ່ງສູ່ແຫຼະ ເຂົາເຈົ້າເຮັດເຮືອນໄວ້ກ່ອນໜ້ານັ້ນ ເມືອໄດ້ນອນສອງຄືນ ເຂົາເຈົ້າໄລ່ໜີເລີຍຫັ້ນນະ. ສຳພໍລຸງຢາກໄດ້ລົດໃຫຍ່ເນາະ. ເອົ້າ ກໍຢາກໄດ້ລົດໃຫຍ່ເຮີ້ຍ ເຮົາຢາກໄດ້ລົດໃຫຍ່ ເຮືອນກໍບໍ່ມີດອກ ມີແຕ່ເຮືອນເມຍ. ເຂົາເຈົ້າກໍຈັກຊິໄດ້ໜີມື້ໃດຫັ້ນນະ. ໂດຍ ເອົາແທ້ເລີຍລະ. ເອົາ ເມຍອ້າຍ ຄືເມຍອ້າຍໄລ່ໜີອ້າຍ. ເອົາ ເອົາ ບໍ່ຮູ້ແຫຼະເນາະແມ່ເນາະ ບາງເທື່ອກໍມັນຜິດມັນຮ້າຍກັນກໍໄດ້ໜີຄືກັນໄດ໋ ເວົ້າກໍໄດ້ເນາະ. ໂດຍ. ແມ່ເຄີຍກິນຢູ່ບໍ່ປີ້ງໄກ່ເຊໂນ? ກິນ. ເຄີຍກິນຢູ່ບໍ່? ເຄີຍກິນເລີຍ. ກອງມີໂຕເຄີຍກິນບໍ່ລະ? ບໍ່ເຄີຍ. ບໍ່ເຄີຍ. ເອົາໄປອຸ່ນກ່ອນເດີນາງເດີ ເອົາໄປອຸ່ນກ່ອນ ແລ້ວຈັ່ງມາແຕ່ງໃຫ້. ກິນນຳກັນເລີຍ. ບໍ່ເປັນຫຍັງ ເຮົາຊື້ອັນນີ້ມາຢູ່ ເຮົາອາດຊິໄປກິນຢູ່ນຳທີມງານ. ມາຮອດແລ້ວບໍ່ກິນເຂົ້າກິນນ້ຳນຳໝູ່ ດຽວໝູ່ຊິຄຽດໃຫ້. ດຽວເຂົາເຈົ້າຍັງຖາມຫາຢູ່ວ່າບໍ່ມີຄົນເຮັດກັບເຂົ້າໃຫ້. ນ້ຳໄຫຼຢູ່ບໍ່ຢູ່ພີ້ແມ່? ເອີ ນ້ຳໂຕໃຊ້ ນ້ຳພູເຂົາເນາະນາງເນາະ. ນ້ຳປະປາລຸງກະໄຫຼ. ບໍ່ໄຫຼເດ້ນາງ ເຂົາແກ້ໄດ້ ແປງແລ້ວ ແປງແລ້ວບໍ່? ໂດຍ. ເອີ ໂອ້ ສາທຸພີ່ນ້ອງເອີຍ. ບ່າວບຸນວ່ານ້ຳໄຫຼແລ້ວ. ບໍ່ ລຸງເປີດເບິ່ງເມື່ອກີ້ນີ້ໄຫຼພໍຊ່ຳ ຈັກຊິວ່າຊ່ຳໃດພີ່ນ້ອງເອີຍ. ເຂົາໄປແປງຢູ່ພຸ້ນແລ້ວ ສົງໄສມັນຫາແຕ່ມາບໍ່ສະ ລຸງເປີດເບິ່ງເມື່ອກີ້ນີ້ກະໄຫຼຢູ່ ໄຫຼໜ້ອຍໜຶ່ງ. ເຂົາອັນນັ້ນ ເຂົາເອົາລົດຈົກມັນເຈາະຖືກທໍ່ນ້ຳຫັ້ນນະ. ເອີ ປ້າ ໄຕ້ໂຄມມາພຸ້ນມາພີ້ຢູ່ຖ້າຜົວບໍ່? ບໍ່ ໄປລ້າງຖ້ວຍ. ເອີ ແຕ່ຈິງໂຕບໍ່ໄດ້ມີຫຍັງກິນບໍ່ຊະລູກຫຼານຢູ່ເຮືອນນະ? ບໍ່ມີ. ໂອ້ ຖ້າພໍ່ເພິ່ນແມ່ວ່າ ເອົາ ຄັນບໍ່ມີລຸງຊື້ອັນວ່າຫູໝູມາແປະໄວ້ລູກຫຼານໄປ ຫູໝູໄປ. ນ້ອງກິນຫຍັງເດ? ຮະ? ນ້ອງຊິກິນຫຍັງ? ເອົາ ຊ່າງມາເປັນຫ່ວງລຸງແທ້ອັນນີ້. ເອົາ ຄັນບໍ່ມີຊິກິນລຸງຊິໃຫ້ເຈົ້າບໍ່? ຊ່າງເວົ້າຫຼາຍ. ລຸງມີກະ ຫຼານບໍ່ເກງໃຈເລີຍ. ເອົາໂລດນາ ໝາຍຄວາມ ພໍ່ຍັງມາ. ເອົາ ສົມມຸດວ່າພໍ່ໂຕມາແລ້ວບໍ່ມີຫຍັງເດ້ຊະເນາະ ກະຊິບໍ່ໄດ້ຈ້ຳແຈ່ວຊະບໍ່? ມາກິນປີ້ງໄກ່ນຳນ້າສາວບໍ່? ແບບບໍ່ເມືອ. ຮະ? ນອນກ່ອນລະລາ. ນອນກ່ອນລະລະ. ຕາຍ ໄປ ໄປເອົາໄປລູກຫຼານ ໄປ ໄປ ໄປ. ໂອ້ ເອົາເຈົ້າ ດຽວລຸງບໍ່ພໍໃຈ. ເອົາ ເອົາໃຫ້ເນາະ ບາງເທື່ອແບບວ່າ ເອົາໃຫ້ແຕ່ຜູ້ດຽວຊິວ່າໄດ້ຫະ ໄປເອົາ. ໂອ້ ໝໍນີ້ ຢູ່ຫັ້ນແຫຼະ. ເຫັນບໍ່ ເຫັນບໍ່? ເອີ ນັ້ນແຫຼະ ນັ້ນແຫຼະຫຼານ. ປາໂທ້ ບໍ່ຈັກຂຽງ ບໍ່ຈັກບໍ່ສັງ ພີ່ນ້ອງເອີຍ ບາດນີ້ ປີ້ງໄກ່ ປີ້ງໄກ່ເຊໂນ. ປະຂຶ້ນເຮືອນປະລູກຫຼ້າ ປະ ມັນມືດປະ. ກ້ອງລຸງກະບໍ່ມີອັນວ່າແຟລຊຊ້ຳ ພີ່ນ້ອງເອີຍ ລຸງກະມາຄ່ຳແດ່ມື້ນີ້ກະໄດ້. ແບັດໂທລະສັບກະເຫຼືອ 17 ເປີເຊັນ ກະເລີຍອັນວ່າມືດແດ່ເດີພີ່ນ້ອງເດີ ຂໍໂທດຂໍອະໄພຫຼາຍໆ. ແຈ່ວມັນມີຢູ່ເດີລູກຫຼ້າ ແຈ່ວມີຢູ່ ອັນວ່າ ອັນນາງ ອັນໂຕລົງໄປເອົາແຈ່ວ ອັນນຳຖົງ ອັນວ່າໃນຕະກ້າລົດລຸງເດີ ແຈ່ວມີ ອັນໃນຕະກ້າລົດຫັ້ນມັນມີຢູ່. ໂດຍ ປ້າ ເຮືອນພໍ່ຕູ້ນີ້ຕັ້ງມືດອີ່ຫຼີເນາະຕູ້ເນາະ. ໂດຍ ສະບາຍດີເດີຕູ້ເດີ. ຄິດຮອດເຮົາຢູ່ບໍ່? ຄິດຮອດຢູ່ບໍ່? ເອີ ອໍ ມີແລ້ວ ມີແລ້ວລູກຫຼ້າ ອັນ ແຕ່ກິງເອີຍ ຄິດຮອດເດີລູກເອີຍ. ມັນມີແລ້ວລູກຫຼ້າ ມີແລ້ວ ມີແລ້ວ ມັນຢູ່ໃນຖົງຢູ່. ເຈົ້າມານີ້ຄືມ່ວນ ມ່ວນບໍ່? ໂດຍ. ເອີຍ ເຮົາກະເມືອ ໂດຍ ແມ່ນໆ ຢູ່ລຸງ ມັນຢູ່ໃນຖົງຢູ່ລູກຫຼ້າ. ອຸ່ນແລ້ວບໍ່ກອງມີ? ອຸ່ນແລ້ວບໍ່? ຄັນບໍ່ແຊບກະຢ່າວ່າເດີ. ແຊບ. ມືດອີ່ຫຼີເນາະພີ່ນ້ອງເອີຍ ເພາະວ່າເຮືອນນ້ອງເພິ່ນໄຟຟ້າບໍ່ມີ. ຈັກໂຕນ້ອຍໂຕໃຫຍ່ແຫຼະພີ່ນ້ອງເອີຍເນາະ ລຸງກະຊື້ຊ່ຳທີ່ງົບມີຫັ້ນແຫຼະ. ອີ່ມຢູ່ດອກຄາບໜຶ່ງນະ. ໃສ່ໄຕ້ຢູ່ນາງ ປາດ ອາຈໍກະເບິ່ງແດ່ຊິຄຸບນຳແດ່. ມັນບໍ່ມີອັນວ່າໄຟຟ້າ ມືດແດ່ແຫຼະພີ່ນ້ອງເອີຍ. ເຮັດກິນຕອນຄ່ຳຕອນແລງນີ້ ງຸມກິນພຸ້ນເດ້ເນາະນາງເນາະ. ມັນເຄີຍເບິດຢູ່ບໍ່ເຮີ້ຍ ອັນວ່າໂຊລາເຊວນີ້ນາງ? ເບິດບໍ່? ເອີ ບໍ່ໄດ້ຊ້ຳ. ເວລາຝົນຕົກນີ້ ແດດບໍ່ມີບໍ່? ແດດບໍ່ມີ. ໂອ້ ກະຕ້ອງງຸມຢູ່ບາດນີ້. ງຸມຢູ່ແລ້ວ. ເອີ ໂດຍ ໂດຍ ໂດຍ. ເອົາເນາະພີ່ນ້ອງເນາະ ຄັ້ງແລກບໍ່ກິນປີ້ງໄກ່ເຊໂນນີ້? ຄັ້ງແລກ. ຄັ້ງແລກບໍ່? ໂດຍ. ໂຕເທົ່າໃດ? ໂຕລະແສນກວ່າກີບ ປະມານ 200 ບາດພີ່ນ້ອງເອີຍ ຖ້າເປັນເງິນໄທ. ບໍ່ເຂົ້າໃຈ ໃຊ້ເຮົາກະໄດ້ ຄັນວ່ານັ້ນນະ. ໄປຢູ່ໃສຜູ້ທີ່ເອົາຈານນະ? ອໍ ມັນເປື້ອນເດ້ ຈານມັນມີອັນນັ້ນເປື້ອນ ກະລ້າງເລີຍ. ປາໂຕ ຂຶ້ນເທິງເຮືອນໄດ້ເນາະ ອັນນີ້ກະເນາະ. ໂອ້ຍ ຫອມຢູ່ບໍ່ເຮີ້ຍ? ບໍ່ ຫອມຢູ່ປີ້ງໄກ່ນະ ແຕ່ຢ່າໃກ້ລຸງນະ ລຸງຍັງບໍ່ທັນອາບນ້ຳຊ້ຳ ຂີ່ລົດມາແຕ່ບ້ານພຸ້ນ ພີ່ນ້ອງເອີຍ. ບໍ່ເປັນຫຍັງ ບໍ່ເປັນຫຍັງ ລຸງກໍກິນນຳ. ມີແຕ່ວ່າບໍ່ເປັນຫຍັງແລ້ວຕອນນີ້ ພໍລຸງເມືອກໍ ໂອ້ຍ ໃກ້ລຸງເຮີມບໍ່ໄດ້ ໝິນກິນໂຕລາວ. ເວົ້າຫຍອກ ເວົ້າຫຍອກ ເວົ້າຫຍອກ. ມືດໆແດ່ເດີພີ່ນ້ອງເດີ. ຮະ ແຈ່ວຈິ້ມໄກ່ນີ້ແຫຼະລູກຫຼານ. ແຈ່ວບອງ. ບໍ່ແມ່ນແຈ່ວບອງ ຈັກແຈ່ວຫຍັງລຸງກໍບໍ່ຮູ້ຄືກັນ. ອຸ້ຍ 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 ອຸ້ຍ. ໂດຍ. ແຈ່ວບອງ. ແບັດໂທລະສັບກະຊິເບິດແລ້ວ ຈັກຊິຈົບຄລິບຢູ່ບຸນີ້. ຢ່າມັນດັບກ່ອນ ເຫຼືອຢູ່ ຢ່າຟ້າວດັບ. ອັນນີ້ ກິນເຂົ້າແລ້ວ. ມາພໍ່ ມາ ມາ ມາລ້າງມືກິນເຂົ້າພໍ່ ມານະ ມາກິນນຳກັນພໍ່ ມາ. ປາ ແຕ່ຕອນທ່ຽງພຸ້ນ. ໂອ້ຍ ຕອນແລງມາກິນນຳກັນນີ້ນະພໍ່ ມາ ມາ ໃຈດີລູກຫຼ້າ ໄປລ້າງມືກິນເຂົ້າມາລູກມາ. ໂອ້ ປີ້ງໄກ່ ຄັນຍາມຝົນນີ້ມັນ ແດດບໍ່ມີນີ້ກະງຸ່ມຢູ່ເດ້ເນາະພໍ່ເນາະ ໃຕ້ທຽນເດ້ເນາະ. ເອົານັ່ງເນາະລູກ ນັ່ງ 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 ຫຍັບມາພີ້ ຫຍັບມາພີ້ ນັ່ງໃກ້ໆກັນ. ບໍ່ ຕູດໄປທາງພຸ້ນແຫຼະແມ່ເອີຍ ທາງນັ້ນແຫຼະ ທາງນັ້ນ ໄດ້ແຫຼະ ໄດ້ແຫຼະ ໄດ້ແຫຼະ. ໂດຍ ໂດຍ ໄດ້ຢູ່ດອກ ໄດ້ຢູ່ດອກ. ລຸງອັນວ່າ ທີມງານນັດໄປກິນເຂົ້າຢູ່ເຮືອນຢູ່ນີ້ ຄັນບໍ່ກິນນີ້ຄະລຳບໍ່? ຄັນບໍ່ກິນນີ້ຄະລຳ ຄະລຳວ່າຊັ້ນວ່າ ພີ່ນ້ອງເອີຍ. ຮະ ໂທມາແລ້ວ ເວົ້າກີ້ນີ້ ບ່າວຍາວຫະ. ໂດຍ ສະບາຍດີ. ໂດຍ ຢູ່ເຮືອນນ້ອງກອງມີ. ກຳລັງຍໍ ແຕ່ວ່າອັນຊິກິນພໍໄດ້ ອັນວ່າບໍ່ຄະລຳຊື່ໆດອກ. ຮະ? ຍັງ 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 ຍັງ. ເອົາ ສະບາຍດີເດີ ຖ່າຍຄລິບຢູ່. ຄິດຮອດຊະເບາະ? ເຈົ້າຄິດຮອດຂ້ອຍຊະເບາະ? ບໍ່ ກິນເຂົ້າບໍ່? ກິນແລ້ວບໍ່ເຂົ້ານະ? ກຳລັງຊິກິນ ກຳລັງຊິກິນ ວ່າແນວໃດ? ກຳລັງຊິກິນ. ໂອ້ ມີຫຍັງກິນ? ຕົ້ມປາໄດ້ກິນບໍ່? ເອົາ ຕົ້ມໂລດແຫຼະ ຕົ້ມກໍກິນ ຊິເປັນຫຍັງ ຕົ້ມໂລດແຫຼະ. ປາຕູ້ເຢັນ. ໂດຍ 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 ຕົ້ມເລີຍ ຕົ້ມເລີຍ ໃບມະກູດກໍຢູ່ຫຼັງເຮືອນຫັ້ນເດີ ຕົ້ນໜຶ່ງຫະ. ແຕ່ຢ່າໄປຕັດຕົ້ນມະກູດເຂົາເຈົ້າໄດ໋ ເຂົາເຈົ້າໄໝໄດ໋. ຈ້າ ຈ້າ ຈ້າ. ໂດຍ ມາເດີ ກິນເຂົ້າເດີ. ໂດຍ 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 ແມ່ເຈົ້າ ອັນວ່າ ແຕ່ຈິງມານັ່ງພີ້ກໍໄດ້ລູກຫຼ້າ ມານັ່ງທາງນີ້ ໃຫ້ອັນແມ່ເຂົ້າມາ. ຈະໂດຍ ໂດຍ ຈະໂດຍ ໄປກິນເຂົ້າເດີ. ໂດຍ ໂອ້ ຈັກແມ່ນສຽງບໍ່ສັງ ແມງຈິໂຈະ ພີ່ນ້ອງເອີຍ. ມາເດີ ກິນເຂົ້າເດີ. ມາເດີພີ່ນ້ອງເດີ ກິນເຂົ້ານຳກັນຢູ່ເຮືອນ ອັນວ່ານ້ອງກອງມີ ຊື້ປີ້ງໄກ່ເຊໂນມາ. ແຊບຢູ່ບໍ່ນາງ? ແຊບ. ອ້າວ ກິນນຳກັນລູກ. ໂດຍ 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 ເຈົ້າ ເຈົ້າ. ທີມງານເຂົາເຈົ້າອັນເຮັດກັບເຂົ້າຖ້າແລ້ວແມ່ເອີຍ. ເອົາ ກິນນີ້ກ່ອນ. ໂດຍ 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 ກິນຢູ່ພໍ່ ກິນຢູ່ ກິນຢູ່. ຈັກໜ່ອຍ ກິນນຳກັນ ສາວໆຊິຄຽດອີກແຫຼະ. ອັນຍໍພາເຂົ້າມາບໍ່ກິນແຫຼະ ນີ້ ໂດຍ ລ້າງມືກ່ອນເດີນະ. ຖ້າວ່າລູກບໍ່ກິນແລ້ວບໍ່ມ່ວນ ບໍ່ແມ່ນວ່າຊິຢາກດອກ. ມາຄ່ຳໂພດນະ ມື້ນີ້ກໍໄດ້ ເຮົາກໍອອກແຕ່ເຮືອນກໍຄ່ຳເຕີບແດ່ ຄ່ອນຂ້າງຊິຄ່ຳເຕີບ ກໍເລີຍມາຮອດພີ້ກະຄ່ຳແດ່ພີ່ນ້ອງເອີຍ. ບໍ່ເປັນຫຍັງດອກ ແຕ່ບໍ່ດີມື້ນັ້ນລາວຍັງມາເດິກກວ່ານີ້ ລາວຍັງມາ. ບໍ່ດີມານັ່ງກິນເຂົ້າຢູ່ເຮືອນບໍ່ມື້ນັ້ນກໍໄດ້. ໂດຍ. ເຫັນບໍ່ດີເພິ່ນມາ ອັນວ່າ ກິນເຂົ້າຢູ່ຕະຫຼາດ. ມາເຈີມື້ວານນີ້ມາ 9 ໂມງ. 9 ໂມງກາງຄືນນະ? ແມ່ນ. ປາດ ມືດຊ້ຳບໍ່ຈັກນີ້ບໍ່? ພໍ່ຈະບໍ່ກິນບໍ່ນະ? ເອົາ ແຊບໆ. ໂດຍ ໂດຍ. ລູກກິນກະ ຫຼານກິນກະ ໂອ້ ຊ່ຳພໍກິນ. ລູກຫຼານກິນກະຊ່ຳພໍກິນ ກິນແຊບຢູ່ບໍ່ນາງ? ແຊບ. ເວົ້າອີ່ຫຼີເດ້ ບໍ່ແຊບກໍບໍ່ແຊບເດ້. ບໍ່ອີ່ຫຼີແຫຼະເນາະ. ມາເດີພີ່ນ້ອງເດີ ກິນເຂົ້າເດີ ກິນເຂົ້ານຳກັນ. ກິນປີ້ງໄກ່ເຊໂນ. ປີ້ງໄກ່ເຊໂນ. ຕ້ອງມີຈັກຄົນແນ່ໆ ເປັນໄພ້ເຊໂນນີ້ ປີ້ງໄກ່ເຊໂນ. ໃຜຢາກເປັນອັນລູກໄພ້ເຊໂນອະ ມີຢູ່ບໍ່? ຢາກເປັນແລ້ວ ຢາກເປັນແມ່ຄ້າປີ້ງໄກ່. ກໍບໍ່ຢາກເປັນ. ໄດ້ອັນວ່າ ຜົວໄທເຊໂນເຂົາກໍບໍ່ມາຢູ່ເດີພີ່ນະ. ເອົ້າ ກໍບໍ່ແນ່ເນາະ ເພາະເມຍບໍ່ເມືອເຂົາກໍມາຄືເກົ່າໄດ້ມັກ ເນາະ ແຕ່ກິນເນາະ. ໂອ້ຍ ຍາມຝົນແຮ່ງລຳບາກລູກເອີຍ ບໍ່ມີຮອດໄຟ. ແມ່ນຢູ່ພໍ່ເອີຍ. ຍັງເວົ້າຢູ່ວ່າ ປ້າໂທ້ ເອົາໄຟເຂົ້າເຮືອນນີ້ ລາຄາເທົ່າໃດພໍ່ບໍ່? ປະມານເທົ່າໃດລາຄາຄ່າໄຟ? ພໍ່ບໍ່ຈັກຄືກັນເລີຍ. ບໍ່ມີເງິນແລ້ວບໍ່ກ້າໄປຖາມເຂົາເນາະ. ບໍ່ກ້າໄປຖາມເຂົາ. ມາແບ່ງໜ້ອຍ. ມາແບ່ງກັນຢູ່ຫັ້ນບໍ່ນະ? ບໍ່ ເຂົາເຈົ້າກໍຊິໃຫ້ເລືອກເຂົ້າຢູ່ ປະມານມັນຊິເຂົ້າໄດ້ຈັກຫຼັງເຮືອນຫັ້ນນະ. ສົມມຸດມັນ 20 ຫຼັງ ມັນໄຟໝ້ອງແບ່ງນີ້ແຫຼະ ມັນໄດ້ຮັບແບ່ງ 20 ຫຼັງຄາ ເຂົາກໍເອົາແຕ່ 20 ຫຼັງຄາ. ຄັນເກີນກວ່າຫັ້ນໄຟບໍ່ພໍ ມັນກໍບໍ່ໄດ້ຊີ້ນະ. ບໍ່ໄດ້. ນີ້ເບື້ອງເຮົານີ້ມີແຕ່ຫົກຫຼັງຄາ. ນີ້ບໍ່ຖື ກົດເບິ່ງຂຽວ. ຖືຕັ້ງບໍ່ເບິ່ງ. ອັນໜ້າຈໍຂາດຈະເບິ່ງ. ກິນຫຼາຍໆເດ້ ເຮົາກິນເລື້ອຍເດ້ ປີ້ງໄກ່ນີ້. ເຮົາຢາກກິນແກງໜໍ່ໄມ້ພຸ້ນ. ຍາມຢູ່ມື້ໃດລະ ໂດດແຕ່ເຮືອນໄປຊື້ປີ້ງໄກ່ເນາະລຸງເນາະ. ມື້ອື່ນໄປຫາໜໍ່ໄມ້ບໍ່? ໄປຫາ ໄປຫາໜໍ່ໄມ້ບໍ່? ກໍມີຍອງນະ. ເມືອຈະບຸນ. ຮະ? ເມືອຈະບຸນເຮັດນະ ແກງໜໍ່ໄມ້ ແຊບ ແຊບເລີຍລຸງ. ແມ່ວ່າແຊບບໍ່? ຊອບກິນຢູ່ບໍ່ແມ່? ກິນ ກິນເຂົ້າແບງ ຈົນໝົດເລີຍ ຈົນໝົດເລີຍ. ເບົາລີມາກໍເບົາລີວ່າແຊບ. ກິນຮອດມື້ເຊົ້າພຸ້ນ. ໂຕຍອງກິນນະເວີຍ. ອ້າວ ເບິ່ງແຊບ ເບິ່ງໂລດຄລິບເບົາລີນະ ລາວກິນລາວວ່າແຊບ. ມື້ນັ້ນເບົາລີກໍມາບໍ່ລູກ? ມາ. ເບົາລີກໍໄດ້ກິນບໍ່? ກິນ ກິນ. ເຈົ້າໄດ້ຖາມບໍ່ວ່າສີມືໃຜ? ອາຈານລາວນະ. ເຈົ້າໄດ້ຖາມບໍ່ວ່າສີມືໃຜ? ສີມືລຸງເຮີມ ບອກແລ້ວ. ລາວຮູ້ເລີຍບໍ່? ແມ່ນ ລາວວ່າ ເອີ ລຸງເຮີມເຮັດກິນນີ້ແຊບຕະຫຼອດເລີຍ. ມັນກໍມີຢູ່ມື້ບໍ່ແຊບອະ ມັນກໍມີຢູ່ວ່າມື້ແຊບຕະຫຼອດໄດ໋ ເນາະແມ່ເນາະ ມັນກໍມີມື້ບໍ່ແຊບນະ. ແຊບ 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 ແຊບ. ລຸງເຮັດແຊບ. ເພິ່ນເຄີຍເຮັດກິນ. ມື້ໜ້າຕຳບັກຫຸ່ງໃຫ້ກິນເດີ. ຢູ່ໄທນະ ຕະກີ້ນະ ເຮົາໄປຢູ່ໄທ ເຮົາຢູ່ຮ້ານອາຫານຊີ້ນະພໍ່. ໂອ້ ເຮົາຢູ່ຮ້ານອາຫານແຫຼະ. ເຮົາເວົ້າງ່າຍກໍຄື ເຮົາຮ້ານອາຫານນັ້ນ ຄືເຮົາເປັນຄົນຄຸມເລີຍ. ເວົ້າງ່າຍວ່າ ຄືເຮົາເປັນຫົວໜ້າຊີ້ນະ ແບບວ່າລູກນ້ອງ ຄືລູກນ້ອງສາມສີ່ຄົນກໍເປັນລູກນ້ອງເຮົາເບິດນະ. ເວົ້າງ່າຍວ່າຮ້ານອາຫານເພິ່ນກັບເຈົ້ານາຍເພິ່ນກັບປະໄວ້ໃຫ້ເຮົາເຮັດ. ຊຸມພໍ່ລູກເຮັດກິນກໍພໍສົມຄວນ. ເຮົາກໍເປັນນຳອ້າຍຄົນໜຶ່ງຢູ່ຄົນໄທນີ້ແຫຼະ ເພິ່ນກໍເປັນຄົນສາລະຄາມ. ຄຸນເຮົາດອກ ເວົ້າງ່າຍວ່າລາວເປັນຄົນຈິດໃຈດີ ເພິ່ນຈົບມາຈາກ ຈົບອາຫານ ເພິ່ນຮຽນກ່ຽວກັບອາຫານຊີ້ນະພໍ່. ຄືເພິ່ນເຮັດອາຫານນີ້ ເພິ່ນບໍ່ໄດ້ຊິມ ກໍເພິ່ນກໍຮູ້ເລີຍວ່າລົດຊາດມັນຊິອອກມາແບບໃດ. ຄືເຂົາເຈົ້າແບບວ່າເຂົາເຈົ້າຮຽນຈົບມາແຫຼະ ແບບວ່າເຂົາເຈົ້າຮຽນມາແຫຼະ ແບບເຂົາເຈົ້າກໍຢູ່ຮ້ານອາຫານແຫຼະ ເຮົາໄປເປັນລູກມືເຂົາ ແລະເພິ່ນກໍບໍ່ໄດ້ຫວງວິຊາວ່າເພິ່ນຢາກໃຫ້ເຮົາມີອາຊີບຕິດໂຕ ແຕ່ວ່າເພິ່ນຮັກເຮົາຄືນ້ອງຄືນຸ່ງນີ້ນະ. ເພິ່ນກໍສອນແບບເພິ່ນກໍບອກວ່າ ເອີ ເວລາອ້າຍເຮັດຫຍັງເຈົ້າກໍຈຳເອົາ ຄືແບບວ່າຄົນໄທນີ້ຄືໜຶ່ງມາອັນດັບແລກເພິ່ນກໍມັກຄວາມເອົາໃຈໃສ່ເນາະ ເປັນເດັກນ້ອຍແບບວ່າຄືເປັນຕາແພງ ຫຼືວ່າເພິ່ນມັກຄົນດຸຄົນໝັ່ນຊີ້ນະ. ແມ່ນ. ເຮົາໄປຢູ່ນຳເພິ່ນແຫຼະ ເຮົາກະແນວໃດທີ່ແບບມັນແບ່ງເບົາພາລະເພິ່ນໄດ້ ເຮົາກະພະຍາຍາມຈຳ. ຄັນສົມມຸດວ່າເຮົາຈັດເຄື່ອງຜິດນີ້ກະ ກັບເຂົ້າມັນອອກມາບໍ່ຖືກກະ ເພິ່ນກະຕ້ອງຖືກຮ້າຍນະ. ຄືເຄື່ອງແບບວ່າເຄື່ອງທຸກຢ່າງນະ ບາງເທື່ອແຫຼະກະ ຄືຄົນໃດເຂົາບໍ່ເອົາໃຈໃສ່ນະ ເຮັດງານ 2-3 ປີມາກະຍັງຈັດຜິດຢູ່ນະພໍ່. ແມ່ນແລ້ວ. ບາງເທື່ອເຄື່ອງປຸງອີ່ຫຍັງຊີ້ເນາະ ແບບວ່າທຸກຢ່າງຫັ້ນແຫຼະ ເຮົາເຄີຍໃສ່ແບບໃດແຫຼະ ເຮົາບໍ່ຕ້ອງໃສ່ເກີນ ບໍ່ຕ້ອງໃສ່ຂາດຊີ້ນະ. ແມ່ນ ແມ່ນ. ເພາະວ່າມັນນີ້ ຄັນມັນໃສ່ເກີນໃສ່ຂາດປຸບແຫຼະ ລູກຄ້າຕິມາວ່າ ເຂົາກໍຕ້ອງຖາມວ່າເຊຟຄົນເກົ່າບໍ່ ພໍ່ຄົວຄົນເກົ່າບໍ່ ຄົນເຄີຍກິນຕະຫຼອດນະພໍ່. ແມ່ນ ເຂົາມາຕະຫຼອດ ເພາະວ່າຮ້ານອາຫານນີ້ ໜຶ່ງມາລຳດັບແລກກໍຄືລົດຊາດ ມັນແຊບ ແພງສ່ຳໃດເຂົາກໍກິນຫັ້ນນະ. ຄົນໄທແບບວ່າຄືເພິ່ນເປັນຄົນທີ່ແບບວ່າລະອຽດ ເວົ້າງ່າຍຊະພີ່ນ້ອງເອີຍ. ຄັນຄືຄົນລາວເຮົານີ້ບັດ ສົມມຸດວ່າເຮົາສັ່ງເຝີເນາະ ແລ້ວ ເອົາອັນຫຍັງ ອັນວ່າ ອັນຫຍັງ ເຂົ້າປຽກມາໃຫ້ນີ້ ຄົນລາວເຮົາກໍວ່າບໍ່ເປັນຫຍັງ ກິນໄດ້ແມ່ນບໍ່? ແຕ່ຄົນໄທນີ້ບໍ່ໄດ້. ບາງຄົນເພິ່ນກໍຊິບອກວ່າ ເພິ່ນສັ່ງອັນນີ້ ເຮົາຕ້ອງໄປຄືນ ເຮົາຕ້ອງເຮັດໃໝ່ມາໃຫ້ເພິ່ນ ແລ້ວເຮົາກໍຖືກດ່າບາດນີ້ນະ. ຫົວໜ້າກໍຕ້ອງດ່າວ່າເປັນຫຍັງບອກຄືບໍ່ຈຳ. ມັນກໍຕ້ອງເອົາໃຈໃສ່ ແລ້ວກໍເຮົາເປັນຄົນທີ່ວ່າຈຳດີແດ່ ແລະອ້າຍເພິ່ນເຮັດແບບໃດ ໃສ່ຈັ່ງໃດ ແລ້ວກໍເລີຍເປັນມາແຕ່ພຸ້ນແຫຼະ ກໍເລີຍຕິດໂຕມາ. ແຊບບໍ່ນະ? ເຈົ້າວ່າລຸງເວົ້າຫຼາຍໂພດຈັ່ງນີ້ບໍ່? ລຸງເວົ້າຫຼາຍໂພດຈັ່ງ. ບໍ່ເປັນຫຍັງ ລຸງກໍນັ່ງເປັນໝູ່ຊຸມເຈົ້າຊື່ເນາະ. ກິນແມ່ກໍມີ ກິນ ບໍ່ກ້າກິນຫຼາຍ ຢ້ານເປັນລູກໄພ້ຊະໂນ. ແຊບຢູ່ເນາະນາງເນາະ. ໂດຍ ຕຳບັກຫຸ່ງ ຕຳຫຸ່ງ ຈັກແຊບບໍ່ແຊບເດີໂຕນີ້ນະ. ຢູ່ໃນຮ້ານອາຫານບໍ່ເຄີຍຕຳຈັກເທື່ອ. ບໍ່ຕິ ແຊບກໍກິນ ບໍ່ແຊບກໍແຊບຢູ່ດອກ ແຊບຢູ່. ເອົາແບບສູດຂອງມີວ່າ ແບບສູດໃສ່ເກືອຫຼາຍໆ ແລ້ວນະ. ເຮົາວ່າເຄັມ ລາວວ່າບໍ່ເຄັມ ລາວວ່າ ມັນເຄັມໜ້ອຍໜຶ່ງ. ບໍ່ ຄັນມັນບໍ່ເຄັມນະ ມັນບໍ່ເປັນຕາກິນ ຮູ້ບໍ່ເປັນຫຍັງ ມັນເຜັດ ແທ້ ເຜັດອີ່ຫຼີ. ລາວບໍ່ເຄີຍເຮັດເຄັມ ຕອນແລກ. ເຮົາກໍຊ່ວງລຸງວ່າຄືໃສ່ຫຼາຍແທ້ເກືອ ວ່າເຮົາຕິຜູ້ດຽວຊື່ດອກ ລູກຫຼານຕ້ອງໄປຕິ. ແຕ່ຖາມວ່າກິນໄດ້ບໍ່? ກິນໄດ້ ມັນຈຳເປັນເດ້ ມັນບໍ່ມີແນວກິນ ກິນໄດ້ ຄັນບໍ່ມີແນວກິນກໍກິນບໍ່ໄດ້. ໂທລະສັບດັບແລ້ວບໍ່ຈັກ ເນາະ. ມົວແຕ່ເວົ້າເນາະເຮີ້ຍ. ມືຖືເລີຍນະເຮີ້ຍ ຍັງຢູ່ ຍັງຢູ່. ກິນອີ່ມເດີ ເຮົາເຊົາລະ. ເອີ ມາກິນຂອງເຂົາແວະ ຊື້ມາຝາກ ຊື້ມາຝາກແລ້ວມັນຍັງມາກິນເອງຢູ່. ກິນນຳກັນຈຶ່ງແຊບເນາະ ກິນຜູ້ດຽວກໍບໍ່ແຊບ. ໄດ້ຍິນຂ່າວທຸບຕົວໝູບໍ່? ເອົາມາແບ່ງແດ່ເປັນຫຍັງ? ແມ່ແບ່ງໃຫ້ ຂ້ອຍຍັງບໍ່ທຸບ ຂ້ອຍແບ່ງ. ລຸງເວົ້າຫຍອກກັນຄືດອກ. ບໍ່ ແບ່ງອີ່ຫຼີເດ້ ແບ່ງ. ບໍ່ ບໍ່ເອົາ ບໍ່ເອົາ ເພື່ອໃຫ້ເພິ່ນຍັດໃສ່ຖົງເລີຍ. ບໍ່ ບໍ່ເອົາ ເອົາຍັດໃສ່ຖົງລຸງແລ້ວ ກີ້ນີ້ເລີຍຍັດ ຈັກ 500,000 ແລ້ວຍັດໃຫ້. ເບິ່ງອີ່ຫຼີເລີຍນະ. ເຈົ້າບໍ່ໃຫ້ລຸງເດີ ຄັນໂຕແພງລຸງນະ ມີຄົນທີ່ລຸງແພງຢູ່ ໃຫ້ພໍ່ກັບແມ່ ລຸງພໍມີໃຊ້ຢູ່. ເອີ ພໍ່ກັບແມ່ລາວເຖົ້າແລ້ວ ລາວບໍ່ມີໃຊ້ ໂຕກໍຕ້ອງເອົາໃຫ້. ລຸງບໍ່ໃຫ້ນ້ອງລ້ຽງໃສ່ກະນ້ອງລ້ຽງຍັກໃສ່. ບໍ່ເປັນຫຍັງ ຄັນວ່າເອົາໃຫ້ລຸງ ລຸງກໍເອົາມາໃຫ້ພໍ່ກັບແມ່ຄືເກົ່າ. ລາວເຖົ້າແລ້ວ ລາວຫາເງິນບໍ່ໄດ້. ໃຫ້ລຸງແລ້ວ ລຸງຊິໃຫ້ໃຜກໍຢ່າ. ຊິແບ່ງໃຫ້ລູກຫຼານເກັບໄວ້ເປັນທຶນການສຶກສາ. ບໍ່ ຢາກໃຫ້ລຸງຊື້ນ້ຳ ຊື້ກິນ ນ້ຳກິນ ແລ້ວກໍຊື້ອີ່ຫຍັງລຸງຢາກກິນ. ມາຕະຫຼົກ. ລາວເປັນຄົນໃຈດີເດ້. ເອີ ໃຈດີກໍໃຈດີນະ. ລາວກໍແບ່ງອີ່ຫຼີລະໃຫ້. ແບ່ງອີ່ຫຼີ ລຸງກໍບໍ່ເອົາເນາະ ລຸງ ບໍ່ເອົາກໍຢ່າ ລຸງເອົາແລ້ວ ລຸງໃຫ້ໃຜກໍໃຫ້. ເອົາກໍເອົາມາ ລຸງບໍ່ມີເງິນຢູ່ຕອນນີ້ ມາ ມາ ເອົາ ເອົາມາແລ້ວ ຕຽມໄວ້ໃຫ້ດີບໍ່ເຮີ້ຍນະ? ຕຽມແລ້ວ. ປ້າ ເພິ່ນວ່າລຸງເຮົາມີແນວຊິໃຫ້ເຈົ້າ ເພິ່ນວ່າ. ນີ້ນ້ອງໃຈດີກໍຕຽມມາແລ້ວນີ້. ທຸບ ຄົນທຸບ ທຸບແລ້ວໝູນະ. ຍັງ ທຸບມື້ວານນີ້. ຮະ? ເອົາໄປເລີຍ. ຂ້ອຍຍັງບໍ່ທັນທຸບ ແຕ່ຂ້ອຍໃຫ້ລຸງ. ໂອ້ຍ ເກັບໄວ້ຊະ ເປັນຫຍັງລູກຫຼານ ເຮີ? ບໍ່ ເອົາ ບໍ່ເປັນຫຍັງ ໃຫ້ລຸງ ໂຕໃຫ້ລຸງນ້ຳໃຈໂຕບໍ່? ແມ່ນ. ຄັນບໍ່ຮັບນີ້ ໂຕຊິນ້ອຍໃຈບໍ່? ແມ່ນ. ເອີ ຈະດີຈະຊະ ມາພີ້ ຍັບມາພີ້ ຍັບມາພີ້ ໃຫ້ພີ່ນ້ອງເຫັນນຳກັນແດ່ນີ້. ໂອ້ ໂດຍ ໂດຍ. ຄັນບໍ່ຮັບນ້ອຍໃຈເດ້ຜູ້ໃຫ້ນະ. ຄັນບໍ່ຮັບນ້ອຍໃຈບໍ່ຜູ້ໃຫ້? ແມ່ນ. ເອີ ຖ້າລຸງບໍ່ຮັບນະ. ໂອ້ ຂອບໃຈເດີຫຼານເດີ ຂອບໃຈ. ໃຫ້ເຈົ້າລ່ຳເຈົ້າລວຍ ໃຫ້ເປັນຜູ້ໃຫຍ່ທີ່ດີ ໃຫ້ຄົນຮັກຄົນແພງເຈົ້າຫຼາຍໆເດີລູກເດີ. ລຸງ ຖ້າຫຼານມີເງິນ ຮະ? ຕອນນີ້ຫຼານຍັງບໍ່ມີເງິນ. ບໍ່ເປັນຫຍັງ ບໍ່ເປັນຫຍັງ ເຈົ້ານະ ລຸງບໍ່ຢາກໄດ້ດອກ ເພາະເຮືອນເຈົ້າຍັງບໍ່ມີຢູ່. ເອົາ ຂອບໃຈເດີທີ່ລຸງຮັກແພງພວກຫຼານໆ. ຍັບໄປ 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 ບາດນີ້ຍັບໄປສູ່ໂຕ. ເອີ ເບິ່ງ ໄປເບິ່ງກ້ອງໃຫ້ລຸງແດ່ ເຈົ້າລັບໄດ້ບໍ່ຈັກບໍ່? ເບິ່ງດູລູກຫຼານ ໄປເບິ່ງດູ ລັບໄດ້ບໍ່ຈັກ ລັບໄດ້ບໍ່ຈັກ ຈັບຢູ່ ຈັບຢູ່ ຈັບມາພີ້ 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 ເປັນມືກ້ອງໃຫ້ແດ່ ໂດຍ ວ່າຊິຈ້າງນ້າບ່າວໄປ ເຈົ້າເປັນມືກ້ອງໃຫ້ລຸງຢູ່ນີ້ ຫຼໍ່ຊ້ຳ ໂອ້ຍ ຊ້ຳຊິດຶງວິວນີ້ ຜູ້ສາວນີ້ຊ້ຳຊິເບິ່ງ ໃຈດີໃຫ້ ໜຶ່ງ ສອງ ສາມ ສີ່ ຫ້າ ໃຈດີເພິ່ນມີນ້ຳໃຈພີ່ນ້ອງເອີຍ ໃຫ້ລຸງ ເປັນຕາແພງແທ້ ຄົນເປັນຕາແພງຍັງມີນ້ຳໃຈຍັງງາມຢູ່ພີ່ນ້ອງເນາະ ອັນນີ້ນີ້ ຫຼານເອົາໃຫ້ເດີ ອັນນີ້ເດີ ພີ່ນ້ອງເດີ ຫຼານເພິ່ນທຸບກະປຸກແຫຼະ ເພິ່ນໄດ້ເງິນແລ້ວເພິ່ນຢາກແບ່ງໃຫ້ລຸງໃຊ້ເນາະ ພີ່ນ້ອງເນາະ ແຕ່ວ່າລຸງກໍພໍມີໃຊ້ຢູ່ ມີແຕ່ວ່າລຸງຊິຕໍ່ ສົ່ງບຸນໃຫ້ອີ່ຫຼ້າເພິ່ນ ພີ່ນ້ອງເອີຍ ກໍມີແຕ່ວ່າລຸງຊິມອບໃຫ້ອີ່ພໍ່ ຫຍັບມາພໍ່ ຫຍັບມາເຈົ້າ ຫຍັບມາ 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 ໂດຍ ໂດຍ ອັນນີ້ນີ້ເງິນນ້ອງໃຈດີ ເອົາມາໃຫ້ລູກເນາະ ລູກຮັບມາແລ້ວ ລູກຊິໃຫ້ໃຜກໍແລ້ວແຕ່ ອັນນີ້ນີ້ ລູກມອບໃຫ້ພໍ່ໂຕນີ້ເດີ ຂອບໃຈ ຂອບໃຈ ໂດຍ ບໍ່ເປັນຫຍັງ ບໍ່ເປັນຫຍັງ ຂອບໃຈ ໂດຍ ໂຕນີ້ເງິນນ້ອງ ອີ່ຫຼ້າລຽນ ພີ່ນ້ອງເອີຍເນາະ ເພິ່ນກະມອບໃຫ້ລຸງນ້ຳຈິດນ້ຳໃຈລູກຫຼານ ຄັນບໍ່ເອົາກະຄຽດອີກວ່າຊັ້ນວ່າ ພໍແຮງເນາະ ມາຊິບໍ່ປາກນຳລຸງອີກແຫຼະ 500,000 ຄືກັນພີ່ນ້ອງເນາະ ນີ້ ລຸງຊິສົ່ງບຸນໃຫ້ທາງນ້ອງເພິ່ນ ຕໍ່ຍອດໃຫ້ ຖ້າພໍ່ຖ້າແມ່ລາວ ພໍໄດ້ມີເງິນຊື້ໝາກສາລີໝາກຖົ່ວກິນ ຍາມຄົນມາຂາຍພີ່ນ້ອງເອີຍ ມີຄົນມາຂາຍເລື້ອຍເດ້ເນາະແມ່ເນາະ ໂດຍ ອັນນີ້ນີ້ ຫຼານສາວເຈົ້າເອົາໃຫ້ເຮົາແຫຼະ ເຮົາສົ່ງຕໍ່ໃຫ້ເຈົ້າເດີແມ່ເດີ ໃຫ້ລູກ ໃຫ້ລູກ ບໍ່ເອົາໂລດນະ ບໍ່ ໂອ້ຍ ອັນນີ້ໃຫ້ແມ່ໂຕນີ້ນະ ຂອບໃຈ ໂດຍ ລູກເອີຍ ແມ່ເຖົ້າແລ້ວ ພໍ່ເຖົ້າແລ້ວ ຫາເງິນບໍ່ໄດ້ແລ້ວ ໂດຍ ບໍ່ເປັນຫຍັງ ບໍ່ເປັນຫຍັງ ມີແຕ່ວ່າເຮົາຊ່ອຍກັນພີ່ນ້ອງເອີຍເນາະ ອັນນີ້ກະນ້ຳຈິດນ້ຳໃຈລູກຫຼານ ກະຂອບມຸກຂອບໃຈທີ່ແບບວ່າລູກຫຼານຮັກແພງ ແບບວ່າເພິ່ນເຫັນຄວາມດີ ຫຼືວ່າເຮົາມາຊົດມາຊ່ອຍກັນ ແລ້ວກະເພິ່ນກະຢາກແບ່ງນ້ຳໃຈໃຫ້ ກະລຸງກະຮັບມາແລ້ວ ແຕ່ວ່າ